ເອົາ ຍົກດີໆ ຍົກດີໆ ນີ້ ດົນໆ ກິນເທື່ອໜຶ່ງບໍ່ເປັນຫຍັງເນາະ ເຫັນບໍ່ ສາວກູ? ເອີ ລອງເລີຍ ລອງເລີຍ ລອງເລີຍ. ເປັນຈັ່ງໃດ? ລົດຊາດໄດ້ຢູ່ບໍ່? ອໍ ແຕ່ຂົມມັນຍັງຂົມກີ້ມັນ ຜູ້ຕາຍບໍ່ຕາຍ ຜູ້ຕາຍເດີ ໂອ້ຍ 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 ຜູ້ຕາຍ ຜູ້ຕາຍ. ນີ້ ເຮັດແບບນີ້ໂລດ ຜູ້ຕາຍ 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 ວ້າ ໃຈ ໃຈເວີຍ ວ້າ. ເຫັນໄໝກູ? ເຫັນ. ບໍ່ລອງຈັກບາດຫວາ? ເອົາເຄື່ອງມັນຫຼາຍໆໂລດ ເຄື່ອງມັນນະ. ໃສ່ໂລດເຄື່ອງມັນນະ. ການກິນແຕ່ລະພື້ນທີ່ມັນບໍ່ຄືກັນເນາະ ວັດທະນະທຳການກິນເນາະ ອັນນີ້ບໍ່ວ່າກັນເນາະ. ໂອເຄ ດຽວໄປເຕີກັນ ໃສ່ກັນ ໂອ້ ໃຫ້ມັນຝັງໄວ້ນິດໜຶ່ງ. ປານີ້ມັນຈະແຂງແຮງນານ. ດຽວຄົນກໍຊິແຂງແຮງ. ເຫັນຕົວມັນບໍ່ ສາວກູ? ນີ້ທຸກຄົນ ເອີ ນີ້ ນີ້ ຕະກຸນປາຫຼາດ. ໂອເຄ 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 ຄ່ອຍໆ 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 ເອົາກັບແຈ່ວເຄື່ອງເທດຫັ້ນແໜ້ນໆເລີຍທຸກຄົນ ເອົາແໜ້ນໆເລີຍ. ນີ້ ເອົາເລີຍເດີທຸກຄົນ ເອົາ ໂອເຄ ໂອເຄ ໃສ່ເລີຍ ໃສ່ເລີຍ ມາແຊບກັບບ່າວເຕີຍ. ວ້າວ ອັລໂລ Amazing Amazing. ຈັ່ງໃດ ຈັ່ງໃດ? ໂອ້ ລົດຊາດ ມັນຈະກຸບໆໆໆໄວ້ ສຸດຍອດເລີຍ. ໂຕນີ້ມັນບໍ່ມີລົດຊາດຂົມໆ ໂຕນີ້ຈະແຊບກວ່າເດີ. ສະບາຍດີ ສະບາຍດີທຸກຄົນທີ່ກຳລັງຕິດຕາມຮັບຊົມນະ ຍິນດີຕ້ອນຮັບເຂົ້າສູ່ຊ່ອງອາຄານ້ອຍນະ. ຕອນນີ້ເຮົາຢູ່ກັບຊ່ອງ ບ່າວເຕີຍເຂົ້າຊອຍເມືອງສິງ. ບ່າວເຕີຍເຂົ້າຊອຍເມືອງສິງນີ້ຈະເປັນສາຍກິນເດີເນາະ ເນື່ອງຈາກວ່າຈະເປັນສາຍກິນແລ້ວກໍ ພໍດີເພິ່ນມາຢາມສວນນະ ເຮົາກໍຊິບໍ່ພາດທີ່ຈະພາເພິ່ນກິນເມນູແປກໆເດີ. ນີ້ ມື້ນີ້ເຮົາມີເມນູ ບ່າວເຕີຍແນະນຳດູ. ມີແຈ່ວເນາະ ແຈ່ວເຮົາຈະເຮັດປາເຕັ້ນທຸກຄົນ. ນີ້ຄືເຮົາຊິມາເຮັດປາເຕັ້ນຢູ່ສົດໆ ຢູ່ກາງນ້ຳເລີຍ. ຄືນີ້ ອັນນີ້ກໍໂຄງປະກອບຂອງອັນແຈ່ວກໍຄືຈະມີໝາກເຜັດດິບ ຈະມີອັນໝາກປີ ຈະມີໝາກນາວ ແລ້ວກໍຈະມີເຂົ້າຂົ້ວເນາະ. ແມ່ນລະ ເຂົ້າຂົ້ວ ນ້ຳປາແດກໜ້ອຍໜຶ່ງ ປົນກັນ ແລ້ວກໍເຮົາຈະເອົາປາເຕັ້ນນີ້ໃສ່ ແລ້ວກໍຕັກກິນເລີຍເນາະ. ຈັບເອົາຢູ່ຫ້ວຍສົດໆ ແລ້ວກໍມາໃສ່ພີ້ ແລ້ວກໍງັບ ກິນແບບສົດໆເລີຍ ບໍ່ຈຳເປັນຕ້ອງເອົາອອກໄປບ່ອນນອກ ເຮົາຈະຈັບຢູ່ນຳຫ້ວຍ ເຕັ້ນໆເລີຍເນາະ ໃສ່ເລີຍ. ນີ້ຄືອັນນັ້ນ ພໍດີເມື່ອກີ້ເຮົາມາອາບນ້ຳ ແລ້ວກໍຄິດອອກວ່າຕ້ອນຮັບບ່າວເຕີຍນະ ດ້ວຍໂຕນີ້. ໂອເຄ ມາ ກະຄູຈັບປາຊິວນ້ອຍໆຫັ້ນ ບໍ່ຮູ້ວ່າສຽງມັນຈະເປັນຈັ່ງໃດ ພີ່ນ້ອງເອີຍ ເຮົາບໍ່ໄດ້ໃຊ້ໄມເສີມດອກ. ບ່າວເຕີຍເປັນຜູ້ຍ່ວງເດີ ໃຫ້ເປັນຜູ້ຈັບ. ຄ່ອຍໆ ຄ່ອຍໆ ຄ່ອຍໆ. ແຕ່ຄູຍ່ວງຈັບ ອັນນີ້ກໍຍ່ວງດີໆເດີຄູເດີ. ໂອເຄ ເອົາ ຄ່ອຍໆ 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 ແລ້ວກໍຊ້າໆ ແລ້ວກໍຊ້າໆ. ເອົາເຕີຍມາພີ້ ເມື່ອກີ້ພີ້ນີ້ຫຼາຍ ເຮົາຊິຈັບເອົາປາຊິວແບບສົດໆຢູ່ນ້ຳເລີຍນະ ແລ້ວກໍເຮົາຊິກິນກ້ອຍສົດໆຢູ່ນ້ຳເລີຍ. ມາ ມາ ມາພີ້. ລິວໆຢູ່. ເມື່ອກີ້ພີ້ບັກຫຼາຍໄປໃສໝົດລະ? ຄືກໍຢູ່ຫັ້ນດູ. ເບິ່ງ ຄ່ອຍໆ ຄ່ອຍໆ ນີ້ໆໆ ບ່າວເຕີຍ ຄ່ອຍໆ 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 ຈັບໄປເບິ່ງ. ເອີຍໆ ລູກພໍ່ ລູກພໍ່ ເອີຍ ລູກພໍ່. ມັນໄຄແຮໜ້ອຍໜຶ່ງ. ເອົາພີ້ ເຂົ້າມາພີ້ ຍົກນີ້ ເອົາໄປ ຍົກພີ້ ຍົກພີ້ ຍົກພີ້. ດຽວ ນີ້ ລ້າງສະອາດສະອາດແລ້ວກໍນີ້ ນີ້ ພີ້ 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 ລົງ ເຫັນບໍ່ ເຫັນບໍ່? ນີ້ເຮົາຈະໃສ່ພີ້ ແລ້ວກໍມາໃສ່ພີ້ ປານີ້ກ່ອນເນາະ. ໂອ້ຍ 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 ຮຽບຮ້ອຍ ໂອ້ຍ ຕົກແລ້ວ ຕົກແລ້ວ ຮຽບຮ້ອຍ. ນີ້ໆໆໆ ຮຽບຮ້ອຍ. ເຕັ້ນແທ້ເຕັ້ນວ່າ ປາເຕັ້ນເດີ ປາເຕັ້ນຂອງແທ້. ເອົາ ອາຄານ້ອຍລອງກ່ອນ ອາຄານ້ອຍ. ຮະ? ລອງໂລດ ລອງໂລດ ລອງກ່ອນນະ. ເອີ ເບິ່ງ ໃສ່ໃຫ້ມັນຕາຍກ່ອນ. ປາເຕັ້ນຂອງແທ້ເດີນີ້ເດີ. ໂອ້ຍ ໂອ້ຍ ປາເຕັ້ນ ປາເຕັ້ນ ປາເຕັ້ນ. ອ້າວ ບໍ່ໄດ້ກິນແລ້ວ ສອງເທື່ອ ສອງເທື່ອແລ້ວແມ່ງພາດເລີຍ. ໂອ້ຍ ປາເຕັ້ນຂອງແທ້. ອັນນີ້ຂອງມຶງ ອັນນີ້ຂອງກູ. ເອົາເລີຍ ມາເລີຍນະ. ເອົາ ຍົກດີໆ ຍົກດີໆ. ນີ້. ດົນໆກິນເທື່ອໜຶ່ງບໍ່ເປັນຫຍັງເນາະ ເຫັນບໍ່ທຸກຄົນ? ເອີ ລອງເລີຍ ລອງເລີຍ ລອງເລີຍ. ເປັນຈັ່ງໃດ? ລົດຊາດໄດ້ຢູ່ບໍ່? ອໍ ແຕ່ຂົມໜ້ອຍໜຶ່ງ ຂົມກີ້ມັນ. ທຳມະຊາດ ທຳມະຊາດບໍ່ເປັນຫຍັງ ອາຫານໄວ້ນະ. ອັນນີ້ບໍ່ພໍເລີຍ ບໍ່ພໍສົ້ມ ໃສ່ກ່ອນ ມາ ມາ ຈັບໃຫ້ບອສເຕີຍກ່ອນ ເປັນຈັ່ງຊີ້ໄໝ? ຕະຄູເອົາຍວງສາຍໆໜຶ່ງ ໂອເຄ ບອສເຕີຍຂຶ້ນມາ ບອສເຕີຍຂຶ້ນມາ. ຢູ່ແຄມ ທະຫານຢູ່ແຄມ. ນີ້ນ້ອຍໂພດເນາະ ນີ້ນ້ອຍໂພດນະ ແຕ່ນີ້ນ້ອຍນີ້ບໍ່ປານໃດນະ ບໍ່ຄັກນະ ໃຫ້ມັນຍວງນີ້ ເອົາໄປໃສ່ ບໍ່ໄວ້ໃຈ ມັນບໍ່ຖືກຈັບນະ ເອີ. ອັນນີ້ຄືເຮົາຈະກ້ອຍສົດໆຢູ່ນ້ຳເລີຍເດີພີ່ນ້ອງເດີ. ປາເຕັ້ນຢູ່ນ້ຳເລີຍທຸກຄົນ ປາເຕັ້ນ ປາເຕັ້ນ. ໂຕນີ້ແຮງແຊບ. ໂອ້ ໂຕນັ້ນກິນບໍ່ໄດ້. ເອົາແລ້ວ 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 ເປັນປາຊິວ. ໂອ້ຍ ກົງໆ ອັນນີ້ນີ້ເຮົາກິນສົດໆເລີຍເນາະ. ຍົກພີ້ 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 ຍົກພີ້. ມັນຊິເຕັ້ນ. ເອົາໄປແລ້ວ ອ້າວ ໄດ້ແລ້ວ ເອີ ເຂົ້າແລ້ວ ນີ້ ຢູ່ເທິງອັນນັ້ນປາ. ໂອ້ ກິນອັນນີ້ກັນ ກິນບໍ່ໄດ້. ຍົກພີ້ ຍົກພີ້ ຍົກ ເຫັນບໍ່ ສັກຄູ? ໂອ້ຍ ກຸ້ງເຕັ້ນ ກຸ້ງເຕັ້ນ. ມັນຊິເຕັ້ນ. ເຮົາຕ້ອງໃຫ້ມັນຕາຍກ່ອນ. ນີ້ໆໆ ເຫັນບໍ່ ເຫັນບໍ່ ສັກຄູ? ຍົງດີໆ ເອີ ເຕີຍຍົງດີໆ. ນີ້ຄືກຸ້ງເຕັ້ນເດີ ມີກຸ້ງເຕັ້ນ ປາຊິວເຕັ້ນ ກຸ້ງສົດໆ ເຫັນບໍ່? ສົດໆເລີຍ ໂຕເປັນໆ. ສັກຄູ ເຫັນບໍ່ ສັກຄູ? Amazing. ເອີ ຢາກລອງແລ້ວເວີຍ. ຢາກແລ້ວ. ຢາກລອງແລ້ວທຸກຄົນ. ເປັນໄງ ກູຈັດໃຫ້. ບໍ່ຕ້ອງດຣາມາເດີ ເປັນອາຫານເນາະທຸກຄົນເນາະ. ອັນນີ້ວິທີກິນຂອງຄົນເຮົາ. ບໍ່ວ່າກັນ ແຕ່ລະພື້ນທີ່ກິນບໍ່ຄືກັນນະ. ນີ້ໆ ໂຕນີ້ ນີ້ ໂຕນີ້. ໂອ້ ກຸ້ງ. ກູໃສ່ ໃສ່ ໂອ້ ໂອ້ ພໍດີ ພໍດີ ພໍດີ. ໂຕພີ້ ໂຕພີ້ ບໍ່ເຂົ້າ ເອົາລະ ໂຕນ້ອຍ. ເອົາໂຕໃຫຍ່ໄວ້ເດີກຸ້ງ. ໂຕໃຫຍ່ບໍ່ໄດ້ ເປັນ ເປັນ ໃຫ້ມັນໄດ້ ກູຊິຈັບຫຼາຍໆໂຕໃຫ້ມັນກິນ. ມັນເປັນຫຍັງອັນນີ້? ໂອ້ ອັນນີ້ ໂອ້ ບໍ່ແມ່ນ ປາຫຼອດນະກິນບໍ່ໄດ້. ໂອ້ຍ ນີ້ກູຊິກິນໃຫ້ເບິ່ງ. ຫານີ້ ຢ້ານຫາຫຍັງ ປານນັ້ນວ່າ ໃສ່ກິນ. ບໍ່ໄດ້ວ່າໃສ່ກິນ ໄອ້ສັດ. ໂຕແບບນີ້ກໍໃຄ່ຍອມເດີທຸກຄົນ. ແມ່ນຢູ່. ບໍ່ແມ່ນອັນຊຸບເປີສະແຕັກເດ້ ເຮັດບໍ່ໄດ້. ມາ ມາ ດຽວຊິໂຍງໃຫ້. ກິນຊື່ໆເນາະ ບໍ່ແມ່ນສະແຕັກ. ເອົາ ປາຊິວ ປາຊັ້ນນະ. ປາຫຍັງກໍກິນນະ. ເອົາ ມັນເກະ ເອົາເຂົ້າໄປ ບໍ່ຕ້ອງໃຫ້ມັນເຕັ້ນເດີ ເອົາສະກູນີ້ໂຍງດີໆເດີ ເດີ. ກຸ້ງພ້ອມ ເອີຍ ເອົາກິນ ກິນໂຕນີ້ກ່ອນ. ເອົາກິນ ກິນກຸ້ງເຕັ້ນເນາະທຸກຄົນເດ້ ກຸ້ງເຕັ້ນ. ເຫັນບໍ່ ກູ ນີ້ ກິນກັບອັນແຈ່ວເຮົາເຮັດມາໂດຍສະເພາະແຊບໆ. ກິນແຈ່ວຕິນີ້. ສຸດຍອດເລີຍທຸກຄົນ. ກຸ້ງນ້ອຍໝົດ ເອົາຈັບ ມຶງຈັບ. ແມ່ນແຫຼະ ກຸ້ງນ້ອຍໂພດ ກິນແຈ່ວ. ແລ້ວປາກໍບໍ່ຢາກກິນ ກູຈັ່ງນັ້ນແຫຼະ. ຂອງແຊບ ປາມັນເຕັ້ນອອກກ່ອນ. ມັນວ່າໃສ່ກິນເດ້. ມາພີ້ ຍົກ ມາຍົກ ມາພີ້. ນີ້ຄືຢູ່ຫຼັງສວນເຮົາເລີຍເດີທຸກຄົນເດີ ຢູ່ຫຼັງສວນເນາະ. ເຫັນປະ? ໜອງປາຂອງເຮົາ. ໜອງປາ. ໂອ້ ນີ້ປາດຸກ. ໂອ້ ປານີ້ ໂອ້ ປາດຸກ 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 ປາດຸກນີ້ແຮງຄັກ ໂອ້. ປາດຸກນີ້ກິນບໍ່ໄດ້ຈ້ະ. ໂອ້ ມຶງໄປຢ້ານ ໄປພີ້ ຍົກພີ້. ຢ້ານໄດ້ກິນບໍ່ໄດ້ ປານນັ້ນນະໃຫ້ກິນ. ບໍ່ ປາດຸກມັນຄາວເດ້. ບໍ່ເປັນຫຍັງ ອັນນີ້ປາດຸກ ປາດຸກທຳມະຊາດ ປາດຸກທຳມະຊາດ. ມັນກໍຊິໄດ້ກິນ ມັນບໍ່ເຄີຍກິນ ແລ້ວກໍເວົ້າຊື່ໆ. ເອີຍ ກິນຫຼືບໍ່ກິນ? ກິນ ນີ້. ໂອ້ ອັນນີ້ແຊບສຸດ ໂຕນີ້ແຊບສຸດ ດຽວຊິເຮັດໃຫ້ກິນ. ບໍ່ເຕີຍມາ. ເອົາ ບໍ່ກ້າກິນຫວາ ຈັ່ງໃດ? ນີ້ໆ ພີ່ໆ ເອົານີ້ໃຫ້ມັນ ຢ່າມັນຊິເຕັ້ນອອກ ເອົານີ້ຝັງກ່ອນ. ອ້າວ ສອງເທື່ອແລ້ວ. ສອງໂຕລະ. ເຈົ້ານີ້ສະຫຼາດເດີ ປາເຈົ້ານີ້. ເບິ່ງໆ ດຽວຂ້ອຍເຮັດໃໝ່. ເຮັດເນື່ອງຈາກວ່າເຮົາເຮັດແຈ່ວແບບວ່າບໍ່ໃຫ້ໃສ່ນ້ຳຫຼາຍຫັ້ນນະ ມັນກໍເລີຍວ່າອອກໄວເນາະ ບໍ່ເຕີຍເນາະ. ແມ່ນລະ ມັນໂດດໄດ້ ແລ້ວມັນເປັນປາທີ່ ສະຫຼາດ ເປັນປາແນວແບບວ່າປາລາດງູເນາະ ມັນຈະມີຄວາມທົນທານ ກ່ຽວກັບອັນປາຊິວນີ້ ມັນຖືກແຈ່ວເຮົາໜ້ອຍໜຶ່ງມັນກໍຕາຍແລ້ວ ເຂົາຈຶ່ງເອີ້ນວ່າປາຊິວ ປາໃຈນ້ອຍເນາະ. ຊິວ ໃຈປາຊິວ. ກຸ້ງຄັກນະ ກຸ້ງ. ໂອ້ ຂອງແທ້ຂອງບໍ່ເຕີຍ. ໄດ້ແລ້ວບໍ່? ນີ້ເດ້ ຈັດການໃຫ້ບໍ່ເຕີຍກ່ອນ ເຫັນບໍ່? ຍິກຫົວເລີຍໄໝ? ຍິກຫົວເລີຍໄໝ ຊິວ? ໂອ້ ສົດໆເດີນີ້ ບໍ່ວ່າກັນເນາະ ຄືການກິນແຕ່ລະພື້ນທີ່ມັນບໍ່ຄືກັນເນາະ ວັດທະນະທຳການກິນເນາະ ອັນນີ້ບໍ່ວ່າກັນເນາະ. ໂອເຄ ດຽວເອົາບໍ່ເຕີຍກ່ອນ ໃສ່ກັນ ໂອ້ ໃຫ້ມັນຝັງໄວ້ນິດໜຶ່ງ. ປານີ້ມັນຈະແຂງແຮງນານ. ດຽວຄົນກໍຊິແຂງແຮງ. ເຫັນຕົວມັນບໍ່ ເທົ່າກູ? ນີ້ທຸກຄົນ. ນີ້ໆ ເບິ່ງ ອັນນີ້ຕະກຸນປາຫຼາດ. ໂອເຄ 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 ຄ່ອຍໆ ຄ່ອຍໆ ຄ່ອຍ ໆ ເອົາກັບແຈ່ວເຄື່ອງເທດຫັ້ນແໜ້ນໆເລີຍທຸກຄົນ ເອົາແໜ້ນໆເລີຍ. ນີ້ ເອົາເລີຍເດີທຸກຄົນ. ເອົາ ໂອເຄ ໂອເຄ ໃສ່ເລີຍ ໃສ່ເລີຍ ມາແຊບກັບບ່າວເຕີຍ. ວ້າວ ວ້າວ ອັລໂລ Amazing Amazing. ຈັ່ງໃດ ຈັ່ງໃດ? ໂອ້ ລົດຊາດ ມັນຈະກຸບໆໆໄວ້ ສຸດຍອດເລີຍ. ໂຕນີ້ມັນບໍ່ມີລົດຊາດຂົມໆ ໂຕນີ້ຈະແຊບກວ່າເດີ. ມັນເປັນປາຕະກຸນດຽວກັບປາຫຼາດ ຄືອັນນີ້ຄືເຮົາກ້ອຍສົດໆຢູ່ໃນນ້ຳເລີຍເດ້ ບໍ່ແມ່ນກ້ອຍ ກິນປາເຕັ້ນສົດໆຢູ່ໃນນ້ຳຫ້ວຍເລີຍເນາະ. ຕ້ອນຮັບສາຍກິນ ໄປຕໍ່ ສຸດຍອດເລີຍ. ໂອເຄ ເພິ່ນອະທິບາຍເຂົ້າມາ. ຕອນນີ້ເຮົາຕາມຫາວັດຖຸດິບໄປເລື້ອຍໆ. ໄດ້ບໍ່? ໄດ້ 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 ບໍ່ໄດ້ອັດຕົວ ຕຸລີນອນ. ນີ້ ເຫັນບໍ່? ໂອ້ ໃສ່ໄວ້ ມັນຊິເຕັ້ນ. ໃສ່ເລີຍ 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 ໃສ່ເລີຍ. ນີ້ເນາະທຸກຄົນ ປາຊິວ. ແປັບໜຶ່ງໃຫ້ສຸຄູຊົມເບິ່ງ ເຫັນບໍ່? ເຫັນປາບໍ່? ກັບເຄື່ອງເທດແໜ້ນໆເລີຍ. ສົດໆເລີຍ ສົດໆເລີຍ ສົດໆເລີຍ. ແປັບໜຶ່ງ ແປັບໜຶ່ງ ແປັບໜຶ່ງ. ວ້າວ ຂອງຈິງ ຂອງຈິງ ຂອງຈິງ. ສຸດຍອດ. ນີ້ຄືປາເຕັ້ນ ປາເຕັ້ນກິນແບບທຳມະຊາດເລີຍ ກິນຢູ່ຕາມນ້ຳຫ້ວຍ ບໍ່ມີການຕັດຕໍ່ເດີ ນີ້ເດີ ພາບຈິງຄົນຈິງ. ນ້ຳລາຍໄຫຼແລ້ວ ດຽວກູງັບໄວ້ໜຶ່ງ. ຂົມຂີດ. ມັນຊິວໜ້ອຍ ມັນຂຶ້ນເທິງພຸ້ນນະ ເວລາມີຄົນມາແລ້ວກະຂຶ້ນຢ່າງນີ້ນະ. ລ້າງມືນີ້ດຽວເປີດ. ຈະໄດ້ຖ້ວຍອັນນັ້ນຂອງມຶງ ໃຫ້ກູຕົວນີ້. ກິນສົດໆເລີຍ. ກິນແບບນັ້ນບໍ່ຄັກ ຕ້ອງເຮັດສອງຄົນຕຳກັນນີ້ແນ່ ເຕັ້ນໆຢູ່ນີ້ແນ່ ເຕັ້ນໆ ສອງໂຕ ໂຕນ້ອຍກັບໂຕໃຫຍ່ ບໍ່ເປັນຫຍັງ ປາຄືກັນ. ເອົາ ເອົາ ສະຄຸຍບໍ່ຍວກບໍ່ເຫັນ. ເອົາ ລຸຍ ໄປ. ສຸດຍອດເທົ່າສ່ຳນີ້ລະທຸກຄົນ ຊີວິດຄົນເຮົາ. ນີ້ ປູ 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 ນີ້ກໍປູຫຍັງວ່ານະ ປູຕາຍ. ເອີ ປູຕາຍ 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 ໄດ້ປູຕາຍ ປູຕາຍ. ນີ້ແຫຼະປູຕາຍ. ໂອ້ ໄດ້ແຕ່ປູຍັງດີໆເດີ. ເອົາ ປູຕາຍ ບໍ່ເຕີຍ ປູຕາຍເດີ. ໂອ້ຍ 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 ປູຕາຍ ປູຕາຍ. ນີ້ເນາະທຸກຄົນ ເປັນປູຕາຍເດີ ປູຕາຍກ່ອນ. ແບບ ຈັບໜ້ອຍໜຶ່ງ ຈັບມາສົດໆເລີຍເຫລອ? ເອີ ນີ້ ເອົາ ປູຕາຍ ຈານມັນອອກກ່ອນທຸກຄົນ. ປູຕາຍເດີ ໂຕເປັນໆເດີນີ້ ເຫັນບໍ່? ນີ້ ເຮັດແບບນີ້ໂລດ. ປູຕາຍ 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 ປູຕາຍ. ວ້າ ໄດ້ໃຈເວີຍ. ວ້າ ຊົງແຊບເວີຍ ສຸດໆ. ສາຄູອົດທ່າກັນ. ໄດ້ປາຊະ ປາຊິວ ປາເຕັ້ນ ປາເຕັ້ນ. ໂອ້ຍ ຂອງແທ້ນະ ຫາກິນແລ້ວ ຫາແລ້ວກິນໄປພ້ອມເລີຍ. ບໍ່ໄດ້ແບກກັບແລ້ວເນາະ. ເອົາ ບໍ່ໄດ້ແບກກັບເນາະ. ເອີ ນີ້ ເຫັນບໍ່? ສົດໆເລີຍ ສົດໆເດີ. ກັບໄປ ເຕັ້ນ. ໂອ້ຍ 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 ຕົກໂຕໜຶ່ງແລ້ວ. ເອົາ ຄົນລະໂຕ. ເອີ ເອົາຂະໜ້ອຍເບົາຫວາ. ເອົາ ນ້ອງເອົາກ່ອນ ນ້ອງເອົາກັບມືເອົາກ່ອນ. ເອົາ ຄຳນີ້ເດີ ຝາກໃຫ້ FC ທຸກຄົນ ບໍ່ວ່າ FC ສາຄູ ຫຼືວ່າອາຂະນ້ອຍເນາະ ຢ່າລືມໄປກົດຕິດຕາມຊ່ອງບ່າວເຕ້ໄດ້ ຂໍຝາກຊ່ອງແດ່ເດີ. ສຸດໆເລີຍນີ້ ໃສ່ກິນນີ້ ຝາກຊ່ອງນຳອາຂະນ້ອຍ. ດົນໆກິນເທື່ອໜຶ່ງບໍ່ເປັນສັງ ສຸດຍອດ ຫາໄປເລື້ອຍໆ. ໂຕສຸດທ້າຍ. ໄອ້ຍະ ບໍ່ໄດ້ກິນຊ້ຳ. ນີ້ ໂອ້ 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 ອາດຈະໄດ້ຢູ່ ໄດ້ຢູ່ ໄດ້ຢູ່. ເປັນຫຍັງພີ່? ເຫັນໄໝ? ກະໂບກໄປທາງໃດກ່ອນ? ຂອງດີ ຂອງດີ. ຫາມາກິນໄປພ້ອມເລີຍ ສັດ. ເຫັນບໍ່ກູ? ເຫັນ. ບໍ່ລອງຈັກບາດຫວາ? ເອົາເຄື່ອງມັນຫຼາຍໆໂລດ ເຄື່ອງມັນນະ. ໃສ່ໂລດເຄື່ອງມັນນະ. ເຜັດ ມັນເຜັດນະ ລົດຊາດພໍດີແມ່ນເລີຍ ເຜັດ ສົ້ມໄປ ຫອມກະປິ. ເອົາຄຳໜຶ່ງພໍເນາະ. ເຜັດເລີຍ ດຽວ ເອົາຄຳໜຶ່ງ. ໄດ້ປະ? ອັນນີ້ມຶງລອງເບິ່ງ. ເອີ ເປັນຫຍັງເຮົາຈະນີ້ນະ. ຢ່ານະ. ອີ່ຫຍັງວະ? ໄຂ່ ໄຂ່ ບີບຫົວໜຶ່ງ ບົງເຄຍ ບົງເຄຍກ່ອນ. ຕະກຸນປາຫຼາດງູນີ້ ເອົາຂະນ້ອຍເຮັດບາດນີ້. ຢ່າເຮັດ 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 ຫຼວງພໍ່ ຢ່າເຮັດ ຫຼວງພໍ່ ຢ່າເຮັດ ຫຼວງພໍ່ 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 ອ້າຍ ຫຼວງພໍ່ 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 ອ້າຍ ຫຼວງພໍ່ ຫຼວງພໍ່. ນີ້ ໃນທີ່ສຸດ ໂອ້ຍ ໂອ້ຍ ໂອ້ ອັນນີ້ໄດ້ເຕັ້ນຂອງແທ້ທຸກຄົນ. ໂອ້ຍ ໂອ້ ໂອ້ຍ ຫຼວງພໍ່ ຫຼວງພໍ່ ຢ່າ ຢ່ານະ. ເຮີ້ຍ ຂະໜາດເຮັດໂລດ. ເອີ ໄປ ສຸດໆເລີຍນະທຸກຄົນເດີ ຫາກິນຍາກ. ອັນນີ້ມັນຈະເປັນນ້ຳຫ້ວຍ ນ້ຳສະອາດໆ ນ້ຳຫ້ວຍຈາກທຳມະຊາດ ມັນບໍ່ຄືຢູ່ໃນເມືອງຫຍັງເນາະ ເພາະວ່າອັນນີ້ມັນຈະບໍ່ມີສິ່ງເປື້ອນເປື້ອນເລີຍ. ໂອເຄທຸກຄົນເນາະ ສຳລັບຄລິບນີ້ກໍເປັນການແບບວ່າ ເຮົາໃຫ້ເຫັນວິຖີຊີວິດອີກແບບໜຶ່ງເນາະ ທີ່ແບບວ່າຢ່າງທີ່ບອກໄປແຫຼະ ເລື່ອງການກິນອາຫານ ຫຼືວ່າວັດທະນະທຳການກິນຂອງແຕ່ລະພື້ນທີ່ບໍ່ຄືກັນເນາະ. ບາງທີຄົນລາວຈະກິນແບບໜຶ່ງ ຄົນໄທຈະກິນແບບໜຶ່ງ ຫຼືວ່າຄົນອີສານຈະກິນແບບໜຶ່ງນະ ຫຼືວ່າຫຼາຍໆເນາະ. ສ່ວນຫຼາຍໃນຄົນ ອາຫານອີສານ ແມ່ນລະ ກັບອາຫານລາວມັນ ຄືຄ້າຍຄືກັນ ຄ້າຍຄືກັນເກືອບ99%ເນາະ. ໂຕນີ້ກໍເລີຍວ່າບໍ່ວ່າກັນເນາະ ເລື່ອງກິນ ບາງແບບວ່າດົນໆເຮົາກໍກິນ ບໍ່ແມ່ນການ ບໍ່ໄດ້ເປັນກັນແບບວ່າທໍລະມານສັດອີ່ຫຍັງ ແຕ່ວ່າໃຫ້ເຫັນວ່າມັນເປັນວິຖີຫຼາຍກວ່າເນາະ ວິທີການກິນ ວິທີການກິນຂອງເຮົາຫຼາຍກວ່າເນາະ. ອັນນີ້ບໍ່ວ່າກັນເດີ. ໂອເຄ ຖືວ່າເປັນຄລິບທີ່ພາບ່າວເຕີຍເຂົ້າຊອຍເມືອງສິງເນາະ ມາຜະຈົນໄພ ກິນປາເຕັ້ນສົດໆຢູ່ກາງນ້ຳເລີຍເນາະ. ໂອເຄ ຖ້າທຳມະຊາດເລີຍ ໃຜເປັນ FC ຂອງອາຄານ້ອຍ ກໍຢ່າລືມເຂົ້າໄປກົດຕິດຕາມຊ່ອງບ່າວເຕີຍເຂົ້າຊອຍເມືອງສິງເດີເນາະ. ໂອເຄເນາະ ດຽວເຈີກັນໃໝ່ໃນຄລິບໜ້າທຸກຄົນ. ສະບາຍດີ ບາຍບາຍ.